ວັດຄວາມເປັນມາຂອງບ້ານໃໝ່ເນາະ. ບ້ານໃໝ່ນີ້ເປັນບ້ານໜຶ່ງທີ່ຕັ້ງຢູ່ເຂດພູດອຍ ຫ່າງຈາກຕົວເມືອງຜາອຸດົມໄປທາງທິດຕາເວັນອອກປະມານ 30 ກິໂລແມັດ. ມີເນື້ອທີ່ທັງໝົດນີ້ 1834.55 ເຮັກຕາ. ເຊິ່ງມີຊາຍແດນຕິດຈອດກັບບ້ານໃກ້ຄຽງຄື ທິດເໜືອຕິດກັບບ້ານຖິ່ນ, ທິດໃຕ້ຕິດກັບເຂດພູວຽງໄຊ, ທິດຕາເວັນອອກຕິດກັບບ້ານກະລົມ, ທິດຕາເວັນຕົກຕິດກັບບ້ານກາງ. ມີປະຊາກອນທັງໝົດລະແມ່ນ 69 ຫຼັງຄາ 80 ຄອບຄົວ ໃນປີ 2009 ເພາະວ່າຍົກຍ້າຍມາ 2009 ຈາກສາມບ້ານນະ ບ້ານຄິງຄຳ, ບ້ານພູສູງ ແລະ ບ້ານໃໝ່ເນາະ ໄດ້ເຕົ້າໂຮມກັນມາຢູ່ຈຸດນີ້ລະແມ່ນປີ 2000 ຄາເນາະ ມີ 80 ຄອບຄົວ. ມີພົນລະເມືອງນີ້ 501 ຄົນ, ມີຍິງນີ້ 256 ຄົນ. ອາຊີບຕົ້ນຕໍຂອງປະຊາຊົນເນາະ ແມ່ນເຮັດໄຮ່ເປັນຕົ້ນຕໍ. ມາຮອດປັດຈຸບັນນີ້ລະມັນມີ 80 ຫຼັງຄາເນາະ ມີ 90 ຄອບຄົວ, ມີພົນລະເມືອງທັງໝົດນີ້ 557 ຄົນ, ຍິງ 278 ຄົນ. ຕອນກໍແມ່ນເຮັດໄຮ່ ແລ້ວກໍລ້ຽງສັດ, ໂດຍສະເພາະລະແມ່ນງົວກັບແບ້ເນາະ ເຂົາເຈົ້າມັກລ້ຽງ. ຊີວິດການເປັນຢູ່ຂອງເຮົານີ້ກໍທຸກຍາກຂາດເຂີນລຳບາກ. ອາຊີບຫຼັກໆກໍເຮັດໄຮ່, ອາຊີບເສີມກໍລ້ຽງສັດ ຄືງົວ ຄວາຍ ເປັດ ໄກ່. ຢູ່ໃນບ້ານໃໝ່ນີ້ ຕາມນ້ອງເຫັນກໍຂາດເຂີນຫຼາຍສິ່ງຫຼາຍຢ່າງ. ອັນບັນຫາທີ່ຫຼັກໆນີ້ກໍແມ່ນຫໍປະຊຸມບ້ານຍັງຄັບແຄບ, ຍັງບໍ່ສົມບູນເທື່ອ, ແລ້ວກໍຍັງບໍ່ມີໂຕະມີຕັ່ງ ກະດານ. ເວລາເຮົາມີກະດານຫັ້ນ ກໍເຮົາຈະເຜີຍແຜ່ເອກະສານ ເວລາເຮົາລວມປະຊຸມເນາະ ເຮົາອາດຈະ ກໍຍັງທຸກຍາກຂາດເຂີນໝົດ ເປັນຫຼັກເຮົາຊຸມ. ອີກອັນໜຶ່ງກໍໄຟຟ້າແດ່ ກໍຍັງທັນມີເທື່ອ ຂໍນຳໂຄງການທາງລັດຂັ້ນເທິງ. ທີສອງແມ່ນໂຕະແມ່ນຕັ່ງແດ່ ຍັງທັນມີເທື່ອ. ຢາກໃຫ້ຫ້ອງປະຊຸມມັນສົມບູນ ຄືບ້ານອື່ນເມືອງເພິ່ນ ແຕ່ວ່າຢາກໄດ້ຫ້ອງປະຊຸມນີ້ ແຕ່ປັດຈຸບັນມັນຄືມີຢູ່ ມີຍັງບໍ່ຖາວອນເທື່ອ. ຢາກໄດ້ອັນນັ້ນຖາວອນ ເພື່ອຄວາມສະດວກໃຫ້ແກ່ປະຊາຊົນໄດ້ລວມປະຊຸມ. ເລື່ອງອັນຈະມີວິທີແກ້ໄຂຫັ້ນ ກໍທາງພວກເຮົານີ້ກໍຈະຂໍໃຫ້ພາກລັດຫັ້ນຊ່ວຍເຫຼືອ ສະໜອງແຫຼ່ງທຶນບໍ ແບບນີ້ເຮົາຈະປຸກຂຶ້ນໃໝ່ໃຫ້ດີກວ່າເກົ່າ. ທາງເຮົານີ້ກໍຮູ້ສຶກວ່າດີອົກດີໃຈນຳເຈົ້າຂອງຜູ້ໃຫ້ທຶນຫັ້ນ ທີ່ໃຫ້ ເພື່ອໃຫ້ພວກເຮົານີ້ມີອຳນວຍຄວາມສະດວກໃຫ້ພໍ່ແມ່ປະຊາຊົນເຮົາ ແລ້ວກໍນາຍບ້ານ ເວລາປະຊຸມ ເວລາອັນເຮົາລວມນີ້ ໃຫ້ມັນສະດວກສະບາຍ. ຜົນປະໂຫຍດຂອງສະເພາະໂຄງການ ຜົນປະໂຫຍດທີ່ວ່າເມື່ອເຮົາຫາກເປັນໄປໄດ້ ເມື່ອເຮົາຫາກໄດ້ຫ້ອງການຢູ່ໃກ້ຄຽງຕິດກັບບ້ານ ຫຼືວ່າຢູ່ຈຸດໃຈກາງຄົນໄດ້ຮັບ ທາງຂ້າພະເຈົ້າຄິດວ່າອາດຈະອຳນວຍຄວາມສະດວກໃຫ້ແກ່ທາງບ້ານທຸກຄອບຄົວໃນເວລາລວມປະຊຸມ ແລະ ອີກອັນໜຶ່ງກໍມີໄຟຟ້າຕໍ່ເຂົ້າໄປ ແລ້ວກໍມີໂຕະມີຕັ່ງນັ່ງເນາະ ເພາະວ່າຜ່ານມາຫັ້ນຄືປັດຈຸບັນເນາະ ຄືວ່າບາງຄົນກໍນັ່ງແບບເອົາເກີບບໍ ເອົາໄມ້ ໄມ້ຫຍັງຕ່າງໆມານັ່ງແບບປະຖົມປະຖານ ແບບຊົ່ວຄາວ. ແຕ່ວ່າເມື່ອເຮົາໄດ້ຫ້ອງການແບບສົມບູນຖາວອນ ອາດຈະໄດ້ມີການ ອາດຈະມີການທີ່ວ່າອຳນວຍຄວາມສະດວກໃຫ້ແກ່ທຸກໆຄອບຄົວທີ່ໄດ້ຮັບຜົນ ໄດ້ຮັບຟັງໃນການລວມການປະຊຸມ ໃນການຂ່າວ ວຽກງານຕ່າງໆ ທີ່ວ່າເຮົາໄດ້ປະກາດມາຮັບຟັງ. ຊັ້ນຂ້າພະເຈົ້າຂໍຕາງໜ້າທາງບ້ານເນາະ ຖືວ່າກໍຂໍຄວາມຂອບອົກຂອບໃຈນຳພັກລັດຂັ້ນເທິງ ທັງບັນດາທ່ານບັນດາສະຫາຍ ທັງທີມງານຂອງພວກເຂົາທີ່ໄດ້ມາສຳພາດ ແລະກໍຂໍຂອບອົກຂອບໃຈນຳພັກລັດຂັ້ນເທິງທີ່ເພິ່ນຍັງມີທຶນມີຮອນມາຊ່ວຍເຫຼືອທາງບ້ານ ເພື່ອໃຫ້ບ້ານເຮົາມີການພັດທະນາ.